ຄັບ ຜົມນີ້ກໍຊື່ຄຸນພໍ່ໜູຈີ ນຸນທະລາ ຢູ່ໝູ່ທີ 6 ບ້ານຄັນຕະນານີ້ລະ ຕຳບົນທົ່ງໃຫຍ່ຂອງເຮົາ ອຳເພີທົ່ງຝົນເຮົານີ້ລະ. ບັດນີ້ໄດ້ ແຕ່ກ່ອນນັ້ນເປັນໂລກອັນ ເຂົາເຈົ້າເອີ້ນຫຍັງກໍ ລິດສວງທະວານ ເລືອດໄຫຼຈົນໄດ້ໃສ່ແພມເພີດພຸ້ນລະ ປານຜູ້ຍິງ ອອກມາກໍເປັນຕາໜ່າຍຢູ່ດອກ. ໄປນັ່ງຕົງໃດຈັ່ງຊີ້ກໍຕ້ອງ ໂອ້ຍ ເຕັມໄປໝົດ ມີແຕ່ເລືອດໄຫຼຢູ່ຊັ້ນລະ. ບັດນີ້ພໍດີໄດ້ຍິນນັ້ນ ແມ່ຕັກນີ້ລະເວົ້າສູ່ຟັງວ່ານັ້ນ ມີຢາຕົວໜຶ່ງສົມຄວນເຕີບຢູ່ທີ່ວ່າຊັ້ນ ຢາກທົດສອບເບິ່ງວ່າຊັ້ນ ເພິ່ນວ່າ ຈົນເພິ່ນເວົ້າ ເພິ່ນວ່າ ຫ້ວຍ ມັນບໍ່ຫາຍບໍ່ ຮອດເງິນພຸ້ນລະວ່າຊັ້ນ ກໍເລີຍວ່າແພງປານໃດ ກໍແພງແດ່ຢູ່ນະວ່າຊັ້ນ. ບັດນີ້ຜົມກໍເລີຍຕັດສິນໃຈວ່າ ກິນເບິ່ງກັນນາວ່າຊັ້ນ ໄອ້ອັນອື່ນແພງກວ່ານີ້ກໍຄືກິນມາແລ້ວວ່າຊັ້ນ ກໍເລີຍວ່າຈັ່ງຊີ້. ບັດນີ້ຜົນສຸດທ້າຍກໍເລີຍຕັດສິນໃຈເອົານຳເພິ່ນສອງກ່ອງນີ້ລະ ທີ່ຕັ້ງໂຊຢູ່ນີ້ ຄັບ ສອງກ່ອງນີ້ ຄັບ ນີ້ສອງຢ່າງນີ້ລະ ເອົາໄປທັງສອງກ່ອງເລີຍ. ບັດນີ້ຜົມໄປກິນຕົວນີ້ໄປມື້ທີແລກຫັ້ນສີ່ເມັດ ບັດນີ້ຫຼັງຈາກນັ້ນກໍກິນອັນນີ້ເມັດໜຶ່ງ ອັນນີ້ເມັດໜຶ່ງ ຍາມມື້ເຊົ້າ ແລ້ວກໍຍາມມື້ແລງກິນນີ້ເມັດໜຶ່ງ ກິນນີ້ເມັດໜຶ່ງ ຄູ່ກັນ. ດຽວນີ້ໝົດໄປແລ້ວປະມານຈັກສອງແຜງກວ່າໆນີ້ລະ ຍັງບໍ່ທັນເຖິງສາມ. ບັດນີ້ເລືອດມັນຊິຢຸດໄຫຼຕັ້ງແຕ່ແຜງທີແລກ ແລ້ວ ຈັກມື້ ປະມານສາມມື້ ສອງຫຼືສາມມື້ນີ້ລະ ເລືອດມັນຢຸດໄຫຼ. ບັດພໍດີມີກິນແຜງທີສອງນີ້ ອັນໂຕນັ້ນ ອັນໂຕທີ່ມັນເປັນຕຸ່ມອ້ອມທະວານເຮົາຫັ້ນລະ ມັນລະ ອັນແວບລົງ ອ່ອນລົງ ອ່ອນລົງ ອ່ອນລົງ. ບັດນີ້ເລີຍນັ່ງໄດ້ ບໍ່ໄດ້ໃສ່ແພມເພີດ ດຽວນີ້ຂີ່ມໍໄຊໄດ້ ແບບວ່າແຜງທີ່ ບໍ່ໄດ້ຮອດແຜງທີສາມ. ແຕ່ວ່າຄັນມັນເປັນຈັ່ງຊີ້ ຜົມວ່າມັນຊິບໍ່ຖືກຜົມຢູ່ບໍ່ ວ່ານີ້ ຕົວຊິໝົດຫັ້ນ ມັນກໍຊິບໍ່ໄປໄດ້ມາໄດ້ດອກ. ອັນດຽວນີ້ມັນຍຸບລົງສ່ຳໃດ ດຽວນີ້ມັນຍຸບ ຄັນ 100% ມັນກໍຍຸບປະມານ 60% ແລ້ວ ກາຍ 50 ໄປແລ້ວເດ້. ໄອ້ວ່າເຮົາບໍ່ໄດ້ໃສ່ແພມເພີດ ເຮົາຂີ່ມໍໄຊໄດ້ແລ້ວ. ຄ່ະ ຕັ້ງແຕ່ກ່ອນນີ້ອອກບ້ານບໍ່ໄດ້ເລີຍຄ່ະ ແຕ່ກ່ອນນີ້ໄປໃສບໍ່ໄດ້ ຢູ່ເຮືອນກໍຕ້ອງເທິງ ເຫັນຄືເຫັນຫັ້ນລະ ເລືອດມັນນັ່ງບໍ່ໄດ້ ເລືອດມັນໄຫຼເຕັມ. ແຕ່ວ່າ ອັນທ່ານຜູ້ຈັດການມານີ້ ເຂົ້າໃກ້ນີ້ເໝັນ ໂອ້ຍ ແຕ່ໃກ້ບໍ່ໄດ້ພຸ້ນແລ້ວ ຈົນບອກໝູ່ຜູ້ໃດນັ້ນມາຫຼິ້ນນຳຜົມນີ້ ມັນໃກ້ ສ່ວນທີ່ໂລກເຮົາທີ່ຕາມມາຕ່າງໆ ເປັນຈັ່ງໃດ ດີຂຶ້ນບໍ່? ໂຕອື່ນກໍຍັງບໍ່ທັນຜິດສັງເກດ ໂຕນີ້ລະ ໂຕມັນຜິດສັງເກດ ມັນເຫັນ ເຫັນໄວ ເຫັນໄວຄືໂຕລິດສີດວງນີ້ ໂຕທີ່ເປັນຕຸ່ມ. ການຂັບຖ່າຍເດ້ຄັບ ຜົມຖ່າຍແຕ່ລະມື້ລະວັນ ການຂັບຖ່າຍນີ້ນະ ກິນຢາໂຕນີ້ນະ ຮູ້ສຶກວ່າມັນຂັບຖ່າຍສະບາຍ ມັນບໍ່ເປັນກ້ອນແຂງ ບໍ່ເປັນນັ້ນເດ້ ມັນເລີຍບໍ່ເຈັບນະ ເລືອດກໍເລີຍຊິບໍ່ໄຫຼຮືນີ້. ແຕ່ກ່ອນນະ ເວລາເຮົາເຂົ້າຫ້ອງນ້ຳນີ້ ມັນຊິອອກມາເດ້ ແມ່ນບໍ່? ມັນຊິດັນອອກມາຂ້າງນອກນີ້ ໂອ້ຍ ນັ່ງຢູ່ຫັ້ນເປັນຊົ່ວໂມງ ຜູ້ໃດມາຖ້ານີ້ບໍ່ຕ້ອງມາຖ້າເລີຍ ຖ້າຫຍັງກໍຊ່າງ ຖ້າເອົາເງິນໃຫ້ກໍບໍ່ອອກໄປເອົາ ນັ່ງຢູ່ໃນຫ້ອງນ້ຳລະ. ມື້ນີ້ຊິບໍ່ບອກພີ່ບອກນ້ອງທີ່ເປັນອາການດຽວກັນນີ້ ຊິບໍ່ກາຣັນຕີໃຫ້ພີ່ນ້ອງກິນໄດ້ບໍ່? ຢາກໃຫ້ ຢາກໃຫ້ພີ່ນ້ອງເພິ່ນໃຊ້ໄດ້ບໍ່? ແນະນຳໃຫ້ພີ່ນ້ອງເຮົາວ່າ ອັນນີ້ຜົມ ຄືເຈົ້າຂອງນີ້ ຢາກໃຫ້ເພິ່ນ ຜົມກໍວ່າຖ້າຄົນເປັນໂລກອັນນີ້ນີ້ ຄັນມັນເປັນຄືຜົມ ຜົມວ່າມັນຖືກຢູ່ເດ້ ແຕ່ຄັນຜູ້ອື່ນບໍ່ຖືກນີ້ກໍຊິລ້າງເນື້ອມັກລ້າງຢາໄປຈັ່ງຊັ້ນ. ຕາມທີ່ຜົມກິນຢາມານີ້ເນາະ ໜ້າຖົງໜຶ່ງກໍໝົດ ຖົງຢູ່ມັນມີໝົດແລ້ວ ຮັກສາໂລກ ຮັກສາໂລກຈັກໝົດໄດ້ຕ້ອງໄດ້. ແຕ່ວ່າມາເຫັນອັນນີ້ ມາເຫັນຄວາມແຕກຕ່າງ ແຕ່ຜົມກໍບໍ່ທັນໄດ້ຢືນຢັນດອກວ່າ 100% ເນາະ ຜົມກໍເວົ້າສ່ຳນີ້ລະ ເພາະວ່າເຮົາກິນແຄ່ສອງແຜງ ເຮົາເລີ່ມເອົາແຜງທີສາມມື້ນີ້ ມັນບໍ່ທັນເຖິງ 2 ອາທິດບໍ່? ບໍ່ ຍັງບໍ່ທັນເຖິງ ຍັງບໍ່ທັນ ດີຂຶ້ນຫຼາຍກັນເນາະ ຖືວ່າ ເຮົາເປັນຫຼາຍນະ ມັນຊ່ອຍເຮົາໄດ້ຫຼາຍເຕີບຢູ່ ເພາະວ່າຖ້າບໍ່ເຊົາ ແມ່ນບໍ່ເຊົາຫາຍຂາດ ຖ້າມັນເປັນອັນ ສ່ຳຜົມໄປໄດ້ມາໄດ້ ຈັ່ງດຶງຂີ່ມໍໄຊໄດ້ ຜົມວ່າພໍໃຈແລ້ວ ຜົມ ເລືອດເຄີຍອອກກໍບໍ່ອອກແລ້ວ ເລືອດເຄີຍອອກກໍບໍ່ອອກ ທີ່ເປັນຕຸ່ມເປັນເປື່ອຍນີ້ກໍຍຸບແລ້ວ ທີ່ເປັນຕຸ່ມຫັ້ນ ອັນແຕ່ກ່ອນມັນມີຫົກຕຸ່ມກັບໜໍ່ໜຶ່ງພຸ້ນລະ ໜໍ່ໄມ້ກໍນັ້ນ ກິນໄປເລື້ອຍໆເດີ ຢ່າຢຸດກິນຄັບຜົມ ເຮົາເພິ່ງແລກເລີ່ມ ເພິ່ງແລກເລີ່ມ ກິນບໍ່ທັນໄດ້ເຖິງແຄ່ອາທິດເສດໆ ສະນັ້ນເຮົາກິນໄປເລື້ອຍໆຄັບຜົມ. ແຕ່ວ່າຜົມວ່າຄັນຖ້າມັນມຸດລົງໄປຈົນມິດ ຈົນບໍ່ເຫັນມື້ໃດ ຜົມກໍຊິໄດ້ກາຣັນຕີ ແລ້ວກໍໄດ້ຢືນຢັນໄດ້ພ້ອມ. ດຽວຊິມາຖ່າຍຮູບອີກເທື່ອໜຶ່ງຄັບ ມື້ນັ້ນ ຢ່າອາຍເດີ. ຂອບຄຸນຫຼາຍໆຄັບເນາະ ຂອບຄຸນເພິ່ນຫຼາຍໆ.